ສະບາຍດີໝູ່ເພື່ອນທຸກຄົນ. ສະບາຍດີໝູ່ເພື່ອນ. ມື້ນີ້ຄຳເກັ່ງກັບຫຼານໄຊກຳລັງຊິກຽມເຮັດເຂົ້າແລງກິນ. ມື້ນີ້ເຮົາຊິເຮັດຫຍັງກິນແດ່? ໂອ້ ມີແກງໜໍ່ໄມ້. ໜໍ່ໄມ້ເຮົາໄປຊື້ມາເທົ່າໃດນີ້? ແມ່ນ ໂອ້ 5,000 ກີບ ບໍ່ແພງເນາະ. 5,000 ກີບ. ແລ້ວມີໃນທອດແມງໄມ້ ແມງດ້ວງ ດ້ວງໄມ້. ທອດແມງໄມ້ ຕົວດ້ວງ. ພີ່ນ້ອງເຄີຍເຫັນບໍ່? ຕົວດ້ວງ ເອີ ຕົວດ້ວງເນາະ. ມີທອດຕົວດ້ວງ. ແມ່ນ. ມີຕຳບັກຫຸ່ງ. ຕຳບັກຫຸ່ງ. ມີຕຳບັກຫຸ່ງ. ມີຫຍັງອີກ? ກຽມຊິທອດໄຂ່. ທອດໄຂ່. ໄຂ່ຈັກໜ່ວຍ? ໂອ້ ຫົກໜ່ວຍ ເນາະ. ນີ້ແມ່ນເມນູເຂົ້າແລງມື້ນີ້ ມີແກງໜໍ່ໄມ້, ຕຳບັກຫຸ່ງ, ທອດຕົວດ້ວງ ແລະກະແມ່ນທອດໄຂ່. ດຽວຈັກໜ້ອຍເບິ່ງ ພວກເຮົາຈະເຮັດກິນນຳກັນ ແລ້ວກະຈະຖ່າຍທຳກັນໄປພ້ອມ. ຖ້າເບິ່ງ ຖ້າພ້ອມແລ້ວໄປເບິ່ງພ້ອມກັນ. Let's go! ແລະນີ້ກໍແມ່ນບັນຍາກາດທີ່ວ່າພວກເຮົາກຳລັງຫ້າງຫາກະກຽມເຂົ້າແລງເນາະ ຄືດັ່ງທີ່ມື້ກີ້ນີ້ແນະນຳໄປວ່າຈະມີຫຍັງແດ່ ກໍຄືມີທອດຕົວດ້ວງ ພີ່ນ້ອງ ເອົາອອກຈາກໄມ້ໄຜ່ ຖອກອອກມາແລ້ວ ມີຕຳບັກຫຸ່ງ ຝາກໄປແລ້ວນະ ເຄື່ອງຕຳບັກຫຸ່ງ ມີແກງໜໍ່ ເຊິ່ງວ່າແກງໜໍ່ພວກເຮົາຍ່ອງຢານາງແລ້ວ ແລ້ວກໍເອົາໜໍ່ໄມ້ແຊ່ໃສ່ແລ້ວ ແລ້ວກໍມີທອດໄຂ່ເນາະ ແລ້ວກໍມີຜັກຫອມໃສ່ກັບທອດໄຂ່ ແລ້ວກໍມີຜົງປຸງລົດ ມີຂະໜໍ ແລ້ວກໍທີມງານຂອງພວກເຮົາກໍຍັງຢູ່ໃນບັນຍາກາດທີ່ວ່າກຳລັງຫ້າງຫາກະກຽມຢູ່ ຢູ່ທາງດ້ານຫຼັງຂອງເຮືອນຄົວຂອງພວກເຮົາ. ດຽວພີ່ນ້ອງມາເບິ່ງບັນຍາກາດໃນການຫ້າງຫາກະກຽມເນາະ ກໍຈະແບ່ງວຽກອອກເປັນສອງພະແນກ ພະແນກໜຶ່ງກໍຄືພະແນກກຽມໃຫ້ ພະແນກກຽມກໍແມ່ນກຳລັງຕຳ. ເອີຍ ເຮັດຫຍັງ? ໂອ້ ສະບາຍດີ. ຕຳເຂົ້າເບືອ. ຕຳເຂົ້າເບືອພີ່ນ້ອງ. ຕຳເຂົ້າເບືອເຮັດຫຍັງຫັ້ນ? ໃສ່ແກງໜໍ່ໄມ້. ຕຳເຂົ້າເບືອຢ່າງໃຫຍ່ພີ່ນ້ອງ. ເອີ ອັນນັ້ນເຂົ້າເບືອເນາະ ແລ້ວກໍມີປ໋ອງແກັດຢູ່ພ້ອມ ຈະແມ່ນຄັກ. ອັນນີ້ແມ່ນບັນຍາກາດແບບບ້ານໆເລີຍເນາະ ແລ້ວກໍມີປ໋ອງແກັດ ເຂົ້າເບືອ ແລ້ວອັນນັ້ນກໍແມ່ນເຕົາໄຟ ກັບເຕົາຖ່ານເຕົາຟືນບ້ານເຮົານີ້ແຫຼະ ເຮັດແບບງ່າຍໆ ພີ່ນ້ອງ. ແລະນີ້ກໍແມ່ນບັນຍາກາດເຮືອນຄົວຂອງພວກເຮົາ. ເຮືອນຄົວກໍຈະແມ່ນຢູ່ທາງຫຼັງນີ້ ກໍຈະມີລ້ຽງເປັດລ້ຽງໄກ່ ມີຄອກເປັດຄອກໄກ່ ຍັງບໍ່ທັນໄດ້ເກືອມັນເທື່ອ. ດຽວຈັກໜ້ອຍເຮັດກິນແລ້ວຈຶ່ງມາເກືອມັນ. ຂຸດ ອັນນີ້ກໍແມ່ນເປັດຄອກໄກ່ ແລະນີ້ກໍມີອ່າງປາ ອ່າງປາດຸກ ລ້ຽງປາດຸກພ້ອມພີ່ນ້ອງເນາະ. ບັນຍາກາດບ້ານໆ ອັນນີ້ກໍແມ່ນອ່າງປາດຸກ ປາດຸກກໍຈະຢູ່ໃນລຸ່ມນັ້ນ ມັນບໍ່ຂຶ້ນມາໃຫ້ເຫັນ. ອັນນີ້ກໍເປັນອ່າງປາເຊັ່ນດຽວກັນເນາະ. ແລະນີ້ກໍແມ່ນບັນຍາກາດເຮືອນຄົວຂອງພວກເຮົາ ຈະມີເຕົາຟືນເຕົາໄຟ ໝ່ອງແຕ່ງຢູ່ຄົວກິນ. ທີມງານຂອງພວກເຮົາກຳລັງຫ້າງຫາກະກຽມ. ດຽວພວກເຮົາຈະເຮັດໄປເທື່ອລະເມນູ. ເມນູທຳອິດນີ້ເຮົາຈະເຮັດແກງໜໍ່ໄມ້ກ່ອນເນາະ. ແມ່ນ. ເພາະວ່າຍາກກ່ອນ. ແລ້ວນີ້ແມ່ນກຳລັງຈະທອດໄຂ່. ເອົາຫຍັງໃສ່ຫັ້ນ? ນ້ຳມັນ ນ້ຳມັນ. ນ້ຳມັນຫຍັງ? ນ້ຳມັນພືດ ນ້ຳມັນໝູ. ນ້ຳມັນໝູ ໝູກິນໝູ. ໂອເຄບໍ່? ແມ່ນເນາະ. ເອີ ຄັກໆໆໆ ແລະອັນນີ້ກໍແມ່ນໝໍ້ແກງໜໍ່ໄມ້ເຮົາພີ່ນ້ອງ. ກຳລັງເດືອດໄດ້ທີ່ລະ. ເອົາລົງເລີຍ ເອົາລົງເລີຍ. ອັນນີ້ແມ່ນເຄື່ອງແກງໜໍ່ ອັນນີ້ແມ່ນເຄື່ອງແກງໜໍ່ ກໍຈະມີເຫັດຂາວ ເຫັດຫູໜູ ໝາກບວບ ໝາກອຶ ໝາກເຜັດດິບ ລົງພ້ອມກັນເລີຍໂລດ. ທຳມະດາດີແທ້ນະ ກໍຕ້ອງໃສ່ດູກໝູນຳພີ່ນ້ອງ. ແຕ່ວ່າເຮົາໄປຕະຫຼາດແລ້ວດູກໝູບໍ່ມີ ເພາະວ່າໄລຍະນີ້ຢູ່ທີ່ຫຼວງນ້ຳທາເພິ່ນຈຳກັດເລື່ອງຊີ້ນໝູ ເພາະວ່າມີພະຍາດລະບາດເນາະ. ແຕ່ວ່າກໍບໍ່ເປັນຫຍັງ ແກງໃສ່ປາແດກກໍແຊບໄດ້. ຄົນນ້ອງ ອັນນີ້ແມ່ນເຕົາຖ່ານ ເຮັດກິນຢູ່ເຕົາຖ່ານນັ້ນແຫຼະພີ່ນ້ອງ. ເຕົາຖ່ານບ້ານເຮົາດັງດ້ວຍຟືນເນາະ. ອັນນີ້ແມ່ນເມນູທອດໄຂ່. ນ້ຳມັນກະຮ້ອນແລ້ວ ໄຂ່ກະຢູ່ນີ້. ອັນນີ້ແມ່ນເຮືອນຄົວຂອງພວກເຮົາ ກໍຈະເປັນລັກສະນະຄືແນວນີ້. ປັບໄຟ ເລັ່ງໄຟ ຫຼີ່ໄຟໄດ້ຕາມໃຈ. ແກງໜໍ່ໄມ້ ທອດໄຂ່ພ້ອມກັນ. ຕ້ອງເຢາະລອງເບິ່ງກ່ອນ ໄດ້ບໍ່? ຍັງໆ ເອົາລົງເລີຍຫຼານ ເອົາລົງເລີຍໂລດ ບໍ່ອົມດອກ. ເອີ ເພາະວ່າຈືນດ້ວຍນ້ຳມັນໝູນີ້ກະບໍ່ອົມນ້ຳມັນແນ່ນອນສູດນີ້. ຄຳເກັ່ງຮັບປະກັນ. ຫຼາຍຄົນວ່າຖ້າມັນຮ້ອນແລ້ວດັງ ອັນນັ້ນແບບເກົ່າ ຂອງພວກເຮົາເປັນແບບໃໝ່. ອັນນີ້ຄືການຈືນໄຂ່ ແລະ ເຮັດແກງໜໍ່ໄມ້. ໂອ້ ເຕົາໄຟຄັກຫຼາຍພີ່ນ້ອງ. ແຊບຫູແຊບຕາໄປພ້ອມເນາະ. ດັງໄຟ ບັນຍາກາດກໍຄືນີ້ແຫຼະ. ເວລາຕອນນີ້ກໍປະມານ 6 ໂມງ 6 ໂມງປາຍໜ້ອຍໜຶ່ງ. ຕາເວັນກໍໃກ້ຈະຕົກດິນໄປລະເນາະ. ພວກເຮົາກຳລັງເຮັດກິນແຕ່ງກິນ. ແມ່ນ. ເອົາ ສອງເມນູເຮັດພ້ອມກັນ ສອງເຕົາໄຟ ເຕົາຖ່ານບ້ານເຮົານີ້ດັງຟືນ. ແລະນີ້ກໍແມ່ນບັນຍາກາດເຮືອນຄົວ. ທາງເທິງນີ້ກໍຈະມີຄ້ອງຫາປາເນາະ ແລ້ວກໍຫຼັງຄາເຕົາຟືນກໍດຳໆ ອັນນີ້ກໍຄືທີມງານຂອງພວກເຮົາກຳລັງເຮັດຈືນໄຂ່ ແລະ ແກງໜໍ່ໄມ້. ໂອ້ ເປັນຕາຢ້ານ. ແລະນີ້ແມ່ນເຄື່ອງປຸງແກງໜໍ່ໄມ້ຂອງເຮົາ ກໍຈະປະກອບມີນ້ຳຕານກັບຜົງຄະນໍແຊບ ຊິລົງໝໍ້ແກງໜໍ່ໄມ້. ລົງເລີຍ. ໂອ້ ກຳລັງເດືອດພີ່ນ້ອງ ກິນນ້ຳຂົ້ນເດ້. ດຽວຖ້າໃຫ້ໝາກອຶສຸກໜ້ອຍໜຶ່ງ ກໍປາແດກລົງເນາະ ປາແດກລົງ ແປ້ງນົວລົງ ກໍຖືວ່າແຊບລະພີ່ນ້ອງ. ອັນນີ້ກໍທອດໄຂ່ ທອດໄຂ່ກັບໄຟຄ່ອຍເປັນຄ່ອຍໄປ. ທີມງານຂອງພວກເຮົາກະເລັ່ງຟືນເຕັມທີ່ຈົນແສບຫູແສບຕາພີ່ນ້ອງເອີຍ. ເພື່ອຊິໄດ້ກິນກໍບໍ່ແມ່ນງ່າຍ. ແລະຕອນນີ້ພວກເຮົາກຳລັງຈະຕື່ມແປ້ງນົວ. ໂອ້ ຂາດບໍ່ໄດ້ແປ້ງນົວນີ້ ບໍ່ໃສ່ບໍ່ແຊບ. ເມນູຄົນລາວ ລົງໝໍ້ແກງໜໍ່ໄມ້ ກຳລັງເດືອດ. ໂອ້ ຮ້ອນ ຄົນໄປພ້ອມ. ໃນນັ້ນກໍຈະມີຜັກຍອດໝາກອຶ ໝາກອຶ ໝາກບວບ ໜໍ່ໄມ້ ເຫັດຂາວ ເຫັດຫູໜູ ແລ້ວກໍມີຜັກຄະ ຜັກຄະເຮົາກໍລົງໄປແລ້ວ. ໂອ້ ໄຂ່ ໂອ້ຍ ແສບຕາພີ່ນ້ອງເອີຍ. ໄຂ່ກໍກຳລັງເປັນຕາແຊບ ໜໍ່ໄມ້ກໍນັ້ນລະ ໜໍ່ໄມ້ ປາແດກລົງ ປາແດກ ປາແດກ ປາແດກມາ ປາແດກ ປາແດກ ປາແດກລົງໄດ້ແລ້ວ ສຳລັບແກງໜໍ່ໄມ້. ເບິ່ງປາແດກກ່ອນ. ໂອ້ ປາແດກບ້ານເຮົາ ໝັກໄວ້ດອງໄວ້ເອງ. ຖອກລົງ ໂອ້ ຖອກລົງແນວດິນ ຄົນໄປພ້ອມ. ດຽວໄດ້ກິນ. ໂອ້ ມີໂຊ ໂອ້ ບໍ່ຖ່າຍບໍ່ທັນເວີຍເມື່ອກີ້ນີ້. ເອົາໃໝ່ ເອົາ ມາໜຶ່ງ ມາໜຶ່ງ ມາໜຶ່ງ. ໄດ້ກິນບໍ່ເນາະ? ໂອ້ໂທ້ຍ ມາໜຶ່ງ ມາໜຶ່ງ ມາໜຶ່ງ. ໂທ້ ໂອ້ ເຮັດ ເຮີ້ຍ ສຳເລັດ ເຮັດປານເຮັດເລ່ນ. ເສີບປະ ເສີບ ເສີບ ເສີບ. ຈານນີ້ກໍໄດ້ ຈານ ມາ ທອດໄຂ່ ເມນູທຳອິດ. ອ່ະ ວາງ ຮ້ານອາຫານບ້ານນາ ແຕ່ເສີບແບບໂຮງແຮມເດ້. ນີ້ ຫຼານໄຊເປັນຜູ້ເຮັດຈືນໄຂ່ ເມນູທຳອິດຝີມືເພິ່ນ ທອດໄຂ່ໃສ່ນ້ຳມັນໝູດ້ວຍເຕົາຟືນບ້ານເຮົາພີ່ນ້ອງ. ໂອ້ ເປັນຕາແຊບ. ປະໄວ້ນີ້ກ່ອນ ດຽວມາເບິ່ງເມນູແກງໜໍ່ໄມ້. ໂອ້ ຫອມມາເດ້. ເປັນແນວໃດ? ຫອມແລ້ວ. ຊີມເບິ່ງ ຊີມໂລດ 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 ອ້າຍແສບຕາ. ໂອ້ຍ ລືມ ແຊບ ລືມເອົາເຂົ້າເບືອລົງ ເອົາເຂົ້າເບືອລົງກ່ອນ. ໂອ້ຍ ພີ່ນ້ອງ ລືມເອົາເຂົ້າເບືອລົງຢູ່ຄົກນີ້. ຕ້ອງເອົາເຂົ້າເບືອລົງ. ເຂົ້າເບືອລົງແລ້ວຄົນຕະຫຼອດເດີ ມັນຊິຕິດເດີ. ເຂົ້າເບືອລົງ ໂອ້ ກິ່ນນີ້ບໍ່ໃຫ້ເວົ້າ ຫອມປາແດກພີ່ນ້ອງ. ຫອມປາແດກ ຫອມຜັກຄະ ແຕ່ວ່າແສບຕາຄວັນໄຟ. ແລ້ວຕອນນີ້ແກງໜໍ່ໄມ້ເຮົາແລ້ວແລ້ວ ໄປເສີບ ຕຽມໂຊຍນຳກັນພີ່ນ້ອງ. ເມນູທີສອງ ແກງໜໍ່ໄມ້ຢອງລົດ. ໂອ້ ຫອມບໍ່ໃຫ້ວ່າ. ໂອ້ ບັກຮ້ອນໆ ພຸ້ນນະ ຈົນອອກອາຍພີ່ນ້ອງ. ຈົນວ່າອອກອາຍ. ເອົ້າ ເສີບ. ມີຜູ້ສາວມາເສີບໃຫ້ ເປັນນ້ອງສາວຂອງພວກເຮົາເອງ ທີມງານ. ຮ້ອນໃໝ່ໆເລີຍ ຫອມ ຫອມອັນນ່າ ຢານາງແດ່ ຫອມຜັກຄະແດ່. ເສີບ ເສີບ ເສີບ. ນ້ຳມັນເດືອດ ທາງພຸ້ນ ພະແນກພຸ້ນ ເອີ້ນລະ ຕັກ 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 ເອົາວາງລົງ ສູ່ເພິ່ນ. ໂອ້ ເປັນຕາແຊບ ເປັນຕາແຊບ. ແກງໜໍ່ໄມ້ ໄປເບິ່ງທາງພີ້ ທອດຕົວດ້ວງ ທາງພີ້ທອດຕົວດ້ວງ. ໂອ້ ຕົວດ້ວງ ຫຼືວ່າໜອນໄມ້ໄຜ່ ບາງຄົນກໍວ່າລົດດ່ວນນະ. ເປັນຕາແຊບ ເປັນຕາແຊບ. ເຂົາເຈົ້າຂາຍຂີດໜຶ່ງ 16 ພັນ ສອງຂີດນັ້ນ 30 ພັນ ພີ່ນ້ອງ. ຝີມືຫຼານໄຊກັບຜູ້ຊ່ວຍ. ຄຳເກັ່ງຖ່າຍທຳ ຫຼານໄຊເປັນຜູ້ເຮັດກິນ. ໂອ້ ພີ່ນ້ອງ ເບິ່ງ ໃຫຍ່ເນາະ. ທອດກໍທອດໃສ່ນ້ຳມັນໝູເຕົາຖ່ານບ້ານເຮົານີ້ແຫຼະເດ້. ເຕົາຖ່ານເຕົາຟືນ ດັງດ້ວຍຟືນ ດັງດ້ວຍຖ່ານ. ໂອ້ ເປັນຕາແຊບ ເປັນຕາແຊບ. ໃສ່ຫຍັງລະນີ້ຫຼານ? ຍັງ ດຽວເບິ່ງຂະໜໍໂຮຍ ຂະໜໍໂຮຍຕອນສຸກແລ້ວເນາະ. ດຽວ ໂອ້ ບັນຍາກາດ ອັນນີ້ແມ່ນຫ້ອງອາຫານເຮືອນຄົວຢູ່ທີ່ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ພີ່ນ້ອງ. ພໍ່ຄົວຫຼານໄຊເພິ່ນໂຊຝີມືທັກສະການແຕ່ງຢູ່ຄົວກິນ. ຢາກວ່າສູ້ກັບອັນເຊຟດັງໆ ຢູ່ໂຮງແຮມດັງໆນີ້ໄດ້ເລີຍ. ອັນນີ້ແມ່ນບັນຍາກາດເຮືອນຄົວຂອງພວກເຮົາພີ່ນ້ອງ. ທາງດ້ານນີ້ກໍຈະແມ່ນບ່ອນໄວ້ເຄື່ອງປຸງເນາະ ແລ້ວກໍພວກມີດ ພວກອຸປະກອນຕ່າງໆນັ້ນແຫຼະ. ທາງດ້ານເທິງພຸ້ນກໍແມ່ນກອງຟືນນີ້ ເພາະພວກເຮົາໃຊ້ເຕົາຟືນ ດັງດ້ວຍຟືນ. ອັນນີ້ແມ່ນເຕົາຟືນ ຟືນເຊື້ອເພີງເນາະ ກໍຈະບໍ່ມີຫຍັງຫຼາຍ ບໍ່ມີຫຍັງຫຍຸ້ງຍາກ ກິນແບບບ້ານໆເນາະຫຼານເນາະ. ແມ່ນ. ເອີ ກິນແບບບ້ານໆ ຢູ່ແບບບ້ານໆ. ເມນູທີສາມກຳລັງ ກໍຄືທອດໂຕດ້ວງ ທອດໂຕດ້ວງ ແລ້ວຍັງມີຕຳບັກຫຸ່ງອີກ. ແຊບຕາຫຼາຍຢູ່ທາງໃນ. ອອກມາເບິ່ງດ້ານນອກ ບັນຍາກາດດ້ານນອກເນາະ ໃຫ້ພີ່ໃຫ້ນ້ອງໄດ້ເຫັນ. ອັນນີ້ແມ່ນເຮືອນຄົວຂອງພວກເຮົາ ທາງເທິງກໍທິວທັດທຳມະຊາດ. 6 ໂມງ 6 ໂມງປາຍໜ້ອຍໜຶ່ງ ຕາເວັນກຳລັງຈະຕົກດິນເນາະ. ບັນຍາກາດເຮືອນຄົວຄືທີ່ຄຳເກັ່ງວ່າໄປ. ເປັນຈັ່ງໃດຫຼານ? ແຊບຕາ. ແຊບຕາເດ້ເນາະ ເພາະວ່າອັນເຮືອນຄົວຂອງພວກເຮົານີ້ມຸງດ້ວຍຫຼັງຄາເດ້. ທຳມະດາຄວັນກໍຈະຂຶ້ນໄປ ແຕ່ວ່າເຮົາເຮັດໄວ້ປ້ອງກັນຝົນຫັ້ນນະ. ເອີ ຄວັນມັນກໍຈະຢູ່ໃນ ແຕ່ວ່າ ໂອ້ ຫອມເດ້ພີ່ນ້ອງ ຫອມ. ໂອ້ ອັນນີ້ເນາະ ເຮັດແບບທຳມະຊາດ ທຳມະຊາດ ທຳມະຊາດ ທຳມະຊາດເລີຍ. ຈືນໂຕດ້ວງ ໜອນໄມ້ໄຜ່ພີ່ນ້ອງ. ສ່ວນທາງດ້ານນີ້ກຳລັງຫ້າງຫາກະກຽມ ເມນູສຸດທ້າຍກໍຄື ຕຳບັກຫຸ່ງ. ນີ້ ຕຳບັກຫຸ່ງ. ເອີ ທຳອິດເພິ່ນວ່າ ໂອ້ຍ ຢ່າມາຖ່າຍຂ້ອຍ ຂ້ອຍອາຍ ຂ້ອຍເຂີນ. ໃສ່ໝາກເຜັດຈັກໜ່ວຍແລ້ວ? ໂອ້ ຫຼາຍເຕີບບໍ່ໄດ້. ເອີ ເຜັດ ມີໝາກເຜັດເນາະ. ບັກຫຸ່ງເຮົາກໍຝາກໄວ້ແລ້ວ. ບັກຫຸ່ງນີ້ເອົາມາແຕ່ໃສ? ເອົາຢູ່ເຮືອນ ເອີ ເອງ ທຳມະຊາດ. ເອີ ໝາກຫຸ່ງກໍທຳມະຊາດ ທຳມະຊາດນະ. ແຕ່ໝາກເຜັດນີ້ຊື້ເອົາເນາະ. ເອີ ຊື້ເອົາ. ໝາກເຜັດຊື້ເອົາ. ອັນໃດບໍ່ມີເຮົາກໍຊື້ເອົາ. ມີໝາກເຜັດ ມີພວກ ຕຳບັກຫຸ່ງນີ້ມັນຕ້ອງເຜັດ ບໍ່ເຜັດບໍ່ຄັກ. ມີໝາກເຜັດ ມີກະທຽມເນາະ. ເດັດຂວັນຖິ້ມ. ເປັນຫຍັງຄືບໍ່ກິນເລີຍເນາະ ຂວັນຫັ້ນເນາະ? ກິນບໍ່ໄດ້. ກິນບໍ່ໄດ້ເນາະ. ໃຜຊິໄປກິນຂວັນຈັກເທື່ອເນາະ. ບັດຂາຍເຂົາ ບັດຂາຍຂວັນໃຫ້ເຮົາ. ດຽວລໍຖ້າເບິ່ງ ດຽວເພິ່ນຊິໂຊການຕຳບັກຫຸ່ງ. ໃສ່ແລ້ວຫວານ້ຳຕານ? ໃສ່ແລ້ວ. ໃສ່ແລ້ວ. ເບິ່ງ ອ້າຍຕຳ ບໍ່? ຕຳເລີຍໂລດ ຕຳ. ອັນນີ້ແມ່ນການລໍຖ້າເນາະ ເມນູທີສີ່ ຕຳບັກຫຸ່ງ. ສ່ວນເມນູທີສາມກໍຄືທອດໂຕດ້ວງ. ທອດໂຕດ້ວງກະທອດໄປ. ເອີ ພໍ່ຄົວຫຼານໄຊຢູ່ທາງດ້ານຫຼັງ. ໂອ້ ຫອມກະທຽມ ຫອມກະທຽມ ຫອມໝາກເຜັດພີ່ນ້ອງ. ຕຳເຂົ້າໄປ. ຄົກກະຄົກໄມ້ບ້ານເຮົານີ້ແຫຼະ. ເອີ ເປັນຄົກໄມ້ ຊາກໄມ້ເນາະ. ບາງຄົນກໍຈະໃຊ້ຄົກເຫຼັກ ຄົກຫີນ ເອີ ຄົກຫີນ ຄົກດິນປູນ ປັ້ນເອົາກໍມີ. ເອີ ກໍຈະແຕກຕ່າງກັນໄປ ແຕ່ວ່າບ້ານເຮົາໃຊ້ຄົກໄມ້. ເອີ ສ່ວນປະກອບກໍຊິບໍ່ມີຫຍັງຫຼາຍພີ່ນ້ອງ ກໍມີນີ້ແຫຼະ ໝາກນາວ ໝາກເລັ່ນ ເອີ ໝາກນາວ ໝາກເລັ່ນ ແລ້ວກະກະປິ ປາແດກ. ປາແດກ ປາແດກແມ່ນຢູ່ໃນປຸກພີ້. ແລ້ວທອດໂຕດ້ວງ ກໍຖືວ່າໄດ້ທີ່ແລ້ວພີ່ນ້ອງ ເຫຼືອງງາມ. ຖ້າເກີນກວ່ານີ້ກໍຈະຂົມ ບໍ່ແຊບເນາະ. ເສີບ ເມນູທີສາມ ເສີບ. ໂອ້ ສຽງກອບບໍ່ກອບ ພີ່ນ້ອງກໍຟັງສຽງເອົາໂລດ. ປານໝາກເຫັບຕົກໃສ່ຫຼັງຄາພຸ້ນເນາະ ສຽງມັນກະ. ພໍ່ຄົວຫຼານໄຊ ເມນູທີສາມ ຄັກເນາະ. ຄັກໆໆ ຄັກຫຼາຍ ຄັກຫຼາຍ. ໂອ້ ອັນນີ້ແມ່ນເມນູແບບບ້ານໆ ຊອກກິນໄດ້ຍາກເດ້. ກໍກິນງ່າຍຢູ່ ຄັນຊື້ກິນນະ ອັນນີ້ ແຕ່ວ່າພວກນີ້ເຮົາຈືນກິນເອງ ເຮົາເຮັດກິນເອງນະ. ເດ້ ເປັນຕາແຊບ. ໝາກຫຸ່ງໃສ່ຫຍັງໄປລະ? ໃສ່ກະປິ ກະປິ. ເອີ ນີ້ ໂຕນີ້ແຫຼະໂຕແຊບນະ. ເອີ ໂຕແຊບ ເຮັດໄປພ້ອມກັນໂລດ. ເອີ ທີມງານຂອງພວກເຮົາມີສອງຄົນເນາະ ສາມຄົນ ໄລ່ຄຳເກັ່ງພ້ອມ. ຄຳເກັ່ງຖ່າຍທຳ ຖ່າຍທຳອະທິບາຍໄປໃຫ້ພີ່ໃຫ້ນ້ອງໄດ້ເຫັນບັນຍາກາດການເຮັດກິນຢູ່ເຮືອນຄົວນ້ອຍເນາະ ຢູ່ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ພີ່ນ້ອງ. ໂອ້ ຫອມ ຫອມ ເປີດພິດສະດານ. ເອົາໄປ ປິດໜ້າມັນໄດ້ໄໝ? ຄັກບໍ່? ຄຳເກັ່ງ ຊີມເບິ່ງ. ຄັກ. ເອົາກິນກັບເຂົ້າກໍໄດ້ ແກ້ມກໍໄດ້. ໃສ່ໝາກເລັ່ນໃສ່ໜ້ອຍ ໃສ່ໝາກເລັ່ນ. ໝາກເລັ່ນກໍແມ່ນໝາກເລັ່ນ ໝາກເລັ່ນນ້ອຍເນາະ. ໝາກເລັ່ນໃຫຍ່ໄດ້ບໍ່? ເລັ່ນໃຫຍ່ເອົາໄວ້ໃສ່ຂົ້ວໃສ່ແກງພຸ້ນເນາະ. ໃສ່ໝາກເລັ່ນນ້ອຍມັນຄ່ອຍສົ້ມແດ່. ບາງບ່ອນກໍຈະໃສ່ໝາກເຂືອຄືນ ໝາກເອິກຫັ້ນນະ. ແຕ່ວ່າພວກເຮົາໃສ່ແຕ່ໝາກເລັ່ນນີ້ກໍພໍລະ ໝາກເລັ່ນ ໝາກນາວ. ເອີ ໝາກເລັ່ນກໍໃສ່ໝົດ. ໃສ່ໝົດ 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 ໃສ່ໝົດ. ຢ່າເຂົ້າມາເທື່ອໜຶ່ງ. ເພິ່ນກໍຈະແຕ່ງໄປ ແລ້ວກໍປຶກສາຄຳເກັ່ງໄປພ້ອມວ່າ ໃສ່ຫຍັງແດ່ ມັນຊິແຊບບໍ່ແຊບເນາະ. ອັນນີ້ທອດໄຂ່ ຈືນໄຂ່ພີ່ນ້ອງ ແລ້ວລະໃດ໋. ແກງໜໍ່ໄມ້ ແລ້ວລະໃດ໋ເນາະ. ແລ້ວກໍມີທອດຕົວດ້ວງ ແລ້ວກໍຕຳບັກຫຸ່ງ ພໍແລ້ວ. ເຂົ້າແລງບ້ານເຮົາກໍຊິກິນຫຍັງຫຼາຍເນາະ. ບັກນາວ ໃສ່ເບິດໜ່ວຍບໍ່? ໝົດເລີຍ. ອັນນີ້ແມ່ນການສາທິດການຕຳບັກຫຸ່ງ ສູດຂອງແຕ່ລະຄົນກໍບໍ່ຄືກັນດອກ. ບາງຄົນກໍຕຳໄປເລີຍ ແລ້ວປຸງໄປເລີຍ, ບາງຄົນກໍຕຳນ້ຳປຸງກ່ອນ. ພວກເຮົານີ້ຈະຕຳນ້ຳປຸງກ່ອນ. ບີບບັກນາວ ບັກນາວ ບີບໄປເລີຍເນາະ ບີບໄປເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ປາແດກເດ້ ປາແດກ ປາແດກພີ້ ປາແດກຢູ່ປຸກ. ຫຼານ ຕັກປາແດກມາໃຫ້ແດ່ ໃສ່ຕຳບັກຫຸ່ງ. ສຳລັບຕຳບັກຫຸ່ງເຮົາ ພໍ່ຄົວຫຼານໄຊວ່າຍັງບໍ່ຄັກ ຍວກໃຫ້. ເຕີມຫຍັງໃສ່ຫັ້ນຫຼານ? ໝາກເລັ່ນກັບນ້ຳຕານ. ໃສ່ໝາກເລັ່ນກັບນ້ຳຕານເນາະ. ໂອ້ ບັດນີ້ ຄັນພໍ່ຄົວໃຫຍ່ເພິ່ນໄດ້ລົງມືເຮັດແລ້ວ ເປັນຕາແຊບພີ່ນ້ອງ ມີນ້ຳມີນວນ. ເມື່ອກີ້ນີ້ຄົນບໍ່ມີແຮງນະ ມາຕຳມາຍວກນະ ບໍ່ມີແຮງ. ຈັກແມ່ນແນວໃດບຸ. ມາ ຕ້ອງແມ່ນພໍ່ຄົວ. ໂອ້ ພີ່ນ້ອງ ໂອ້ ບັກຄັກໆ ບັກຄັກໆ ພຸ້ນນະ ບັກຄັກໆ. ໂອ້ ຫອມຫຼາຍ ຫອມຫຼາຍ. ນີ້ຄືຕຳບັກຫຸ່ງ ຕຳບັກຫຸ່ງເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ພໍ່ຄົວຫຼານໄຊ. ເອົາ ບໍ່ເປັນຫຍັງເນາະ ໄປ ໄປພຸ້ນເລີຍເນາະ. ຂອງກິນສີ່ເມນູເຮົາກໍຖືວ່າສຳເລັດ. ອ້າວ ພີ່ນ້ອງ ກໍຖືວ່າສຳເລັດເສັດສິ້ນເນາະ ເມນູເຂົ້າແລງຂອງພວກເຮົາ. ມື້ນີ້ມີທອດລົດດ່ວນເນາະ ແລ້ວກໍມີປີ້ງເອັນຊື້ມາເນາະ ປີ້ງເອັນຊື້ມາ, ມີທອດໄຂ່ພວກເຮົາເຮັດເອງ, ມີແກງໜໍ່ໄມ້ພວກເຮົາເຮັດເອງ, ຕຳບັກຫຸ່ງຕຳເອງ ແລະ ນອກນັ້ນກໍມີອົບເປັດ ອົບເປັດນີ້ຊື້ມາແຕ່ຢູ່ຕະຫຼາດເນາະ ມາເພີ່ມ. ອັນນີ້ກໍຄືບັນຍາກາດການກິນເຂົ້າ. ດຽວພີ່ນ້ອງຜູ້ໃດຫິວ ມາຊ່ວຍນຳກັນເນາະ. ເປັນຈັ່ງໃດຫຼານ ແລ້ວແລ້ວເນາະ? ແລ້ວແລ້ວ. ເຮົາຈະມາໂຊຍເດ້ເນາະ ບັດນີ້ເນາະ ໂຊຍນີ້. ເອົາເລີ່ມຫຍັງດີກ່ອນຫຼານ? ຕຳບັກຫຸ່ງກ່ອນບໍ່? ເອົາຕຳບັກຫຸ່ງກ່ອນ ຕຳບັກຫຸ່ງກ່ອນ ຫຼານເອົາເລີຍ ຕຳບັກຫຸ່ງ. ພີ່ນ້ອງ ເອົາບ່ວງເລີຍເດີ ບ່ວງເລີຍ. ເອົາເລີຍ. ໂອ້ ຄັກໆໆ ໂຊກ່ອນນະ. ປາໂທ້ ເອົາເບິ່ງ ຊວາບເຂົ້າໄປ. ເປັນຈັ່ງໃດ? ໂອ້ ຄັກໆ ຄັກເນາະ. ເບິ່ງທີ່ຄຳເກັ່ງ ຄຳເກັ່ງກໍມັກກິນຕຳບັກຫຸ່ງ. ບໍ່ວ່າຈະເປັນ ຄັນແມ່ນຊຸມແຊວແລ້ວຕ້ອງມີຕຳບັກຫຸ່ງໂລດ. ເອົາເດີພີ່ນ້ອງ. ຄັກ ເຜັດ ເຜັດ ຄັກ. ຄັນບໍ່ເຜັດບໍ່ຄັກເນາະ. ນຶກອອກຄັກ. ແກງໜໍ່ໄມ້ບໍ່? ແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ເດີພີ່ນ້ອງ ແກງໜໍ່ໄມ້. ເຂົ້າໜຽວເດີພີ່ນ້ອງ ແກງໜໍ່ໄມ້. ນັ້ນ ແກງໜໍ່ໄມ້. ແກງໜໍ່ໄມ້. ເອົາເລີຍ. ຄັກ. ໂອ້ ຮ້ອນ ຮ້ອນ. ກິນຢູ່ກາງບ້ານເດ້ພີ່ນ້ອງ ກິນຢູ່ກາງບ້ານ ກາງເຮືອນ ກາງເຮືອນກາງຊານເນາະ. ກິນໄຂ່ ທີນີ້ມັນພໍ່ມັນຜູ້ນີ້ນະ ທອດໄຂ່. ນີ້ກໍຄືບັນຍາກາດເຂົ້າແລງຄອບຄົວພີ່ນ້ອງ. ພໍ່ແມ່ລູກກິນຢູ່ເດີ່ນບ້ານ ມີຫຍັງຫຼາຍເນາະ ກິນເຂົ້ານອກບ້ານເຂົາເຈົ້າເວົ້ານະເນາະ. ມີຫຼາຍເມນູ. ອີ່ພໍ່ມາກິນນຳ ລາວພາຟືນໃຫ້. ມາເດີ ກິນເຂົ້າເດີ. ກຳລັງເລີ່ມຕົ້ນ ເຂົ້າສູ່ອາຫານແຊບ ໆ ກິນແບບບ້ານນາເນາະພໍ່ເນາະ. ກິນແບບບ້ານໆ ກິນຢູ່ພື້ນບ້ານ. ດຽວ ສຳລັບວິດີໂອນີ້ພໍສ່ຳນີ້ກ່ອນ. ຄຳເກັ່ງກັບຫຼານໄຊ ຊິໂຊຍເຂົ້າແລງກ່ອນ. ດຽວພົບກັນໃໝ່ຄລິບຕໍ່ໄປ. ສຳລັບມື້ນີ້ກິນກ່ອນ. ຫຼານໄຊ ບາຍບາຍ. ບາຍບາຍ.